ສະບາຍດີເນາະພີ່ນ້ອງທຸກໆຄົນ FC ທົ່ວປະເທດເນາະ ແມ່ຮ້າງນາງໝ້າຍ ເດັກນ້ອຍ ຜູ້ໃຫຍ່ເນາະ ມາເບິ່ງຄລິບນີ້ກໍຂໍຂອບໃຈຫຼາຍໆທີ່ເບິ່ງຄລິບຂ້ອຍເນາະ ຢູທູບກັບພີ່ເສືອບ້ານພູແພງເນາະ ແລ້ວກໍເພຈເນາະພີ່ນ້ອງເນາະ ລົງໄວ້ໃຫ້ FC ດູເນາະພີ່ນ້ອງເນາະ ໃຫ້ເບິ່ງຖ່າຍໄປເລື້ອຍໆເນາະພີ່ນ້ອງເນາະ. ອັນນີ້ຄລິບຫຼານສົ່ງມາໃຫ້ເນາະ ກໍເລີຍມາລົງອີກເນາະພີ່ນ້ອງເນາະ. ຫຼານເພິ່ນສົ່ງມາໃຫ້ຈາກບ້ານພຸ້ນແຫຼະ ບ້ານພີ່ເສືອບ້ານພູແພງພຸ້ນແຫຼະ ກໍເລີຍເພິ່ນໄປທ່ຽວຢູ່ບ້ານດອນໄຮໄລເນາະ ເພິ່ນກໍສົ່ງຄລິບມາໃຫ້ວ່າຜ້າປ່າມາຈາກເຊນວນເນາະພີ່ນ້ອງເນາະ. ນີ້ຄົນແສກຜູ້ແສກຜູ້ສາວມາຫຼາຍເນາະ ພໍ່ຮ້າງນາງໝ້າຍນີ້ ຜູ້ບ່າວເນາະ ນີ້ຜູ້ສາວເຕັມເລີຍ ຈັກຜູ້ສາວທາງໃດທາງໃດເນາະພີ່ນ້ອງ. ນີ້ແມ່ຂ້ອຍເນາະ ຜູ້ນີ້ ນີ້ກໍຜູ້ສາວ ໂອ້ ໝູ່ພວກເນາະ ກຳລັງແຫ່ໄປຕີນຕົກເນາະ ຢູ່ບ້ານດອນໄຮໄລພຸ້ນແຫຼະ ເມືອງທ່າວັງທອງເນາະ ກຳລັງແຫ່ ມີກອງມີຫຍັງພຸ້ນ ທົ່ງໄຮ່ທົ່ງນາ ບັນຍາກາດເນາະ ຖ່າຍບັນຍາກາດໃຫ້ເບິ່ງເນາະ ເຂົາກໍຖ່າຍມາເນາະ. ມື້ສັນວັນດີເນາະ ມີບຸນປະຈຳປີແຕ່ລະປີເນາະພີ່ນ້ອງເນາະ ກໍເຮັດແຕ່ລະປີເນາະ ວັດຕີນຕົກເນາະ ຢູ່ບ້ານດອນໄຮໄລເດ້ນີ້ ເມືອງທ່າວັງທອງແຫຼະ ເຮັດທຸກປີເນາະ. ອັນນີ້ກຳລັງແຫ່ຜ້າປ່າໄປເນາະ ມີຄົນປະມານ 500-600. ເອົາ ພີ່ນ້ອງຜູ້ໃດມັກຄລິບນີ້ກໍຢ່າລືມກົດໄລກົດແຊກົດຕິດຕາມພີ່ເສືອບ້ານພູແພງເນາະ ເປັນກຳລັງໃຈ. ໂອເຄ ບາຍບາຍ ຄລິບໜ້າເຈີກັນ.